ພີ່ນ້ອງ ມາກິນເຂົ້າກັບສາວ ມາເດີ ສາວວັດອາຈານສຸດໃຈເດ້ນີ້ ສາວບ້ານດອນແຄນວຽວເນາະ. ນີ້ເຂົ້າປຸ້ນ ເຂົ້າປຸ້ນ ເຂົ້າປຸ້ນສາວງາມນີ້. ໂອ້ ທີ່ໂທ້ ທີ່ໂທ້ ແຊບ ແຊບ ແຊບຫຼາຍ. ເອົາມາເບິ່ງນີ້ ແມ່ໆ ປ້າໆ ກິນເຂົ້າປຸ້ນ. ທີ່ໂທ້ ກິນຄຳໃຫຍ່ແທ້ເອື້ອຍຂ້ອຍນີ້. ເອົາ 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 ຫ້ວຍ ຄືສີເຫຼືອງຄືກັນເບິດແທ້ນີ້. ນັດກັນບັດນີ້ ສາມເຫຼືອງ. ມາເດີ ສາມເຫຼືອງ ມາເດີ ມາເດີ ຄວາມຊິຮຽນລຸງເຫຼືອງບວດນຳອາຈານ. ມັນຊິຖາມເພິ່ນວ່າວັນອັງຄານ ເພາະວ່າມັນພຸດພະຫັດ ກິນເຂົ້າປຸ້ນ. ເອົາ ເຈົ້າກໍມາແຕ່ວັນພຸດ. ທີ່ ເອົາເດີ ເອົາເດີ ປຸ້ນແຊບໆ ເອົາຄຳບັກໃຫຍ່ ເອົາຄຳບັກໃຫຍ່ ຄຳບັກໃຫຍ່ ໜຶ່ງ ສອງ ໂອ້ຍ ເປັນຈັ່ງນີ້ເນາະ. ໂອ້ຍ ເອົາ ເອົາ ອັນນີ້ນີ້ເວົ້າບໍ່ທັນໄດ້ ເພາະວ່າຍັງເຕັມອັນນີ້ຢູ່. ຍຳຢູ່ ຍຳຢູ່ ແຊບຫຼາຍ ແຊບໆ ປ້າເອີຍ ພຸ້ນ. ແມ່ນີ້ເຮັດເຂົ້າປຸ້ນແຊບຫຼາຍເດີ ພຸ້ນນະ. ວັດນ້ອຍດອນແຄນວຽວເດີພີ່ນ້ອງ ວັດອາຈານສຸດໃຈ ອາຫານກໍສຸດໃຈວ່າຊັ້ນຊະ ສຸດໃຈ. ແມ່ເຖົ້າຈະກິນຫຍັງເນາະ ຍາຍ ຍາຍຢາກເພິ່ນກິນຫຍັງເນາະ. ວັນທີ 26 ເດືອນ ວັນທີ 26 ບໍ່? ທີ 28 28 28 29 ຈູນ ເດືອນ 6 ວັດອາຈານສຸດໃຈ ເພິ່ນຊິມີຕັກບາດຜ້າປ່າວ່າຊັ້ນ ແຕ່ວັນທີ 7 ທີ 8 ແມ່ນ ທີ 7 ທີ 8 ນີ້ແມ່ນວັດອາຈານຈ່ອຍ ວັດເອີວິງ ທີ 7 ທີ 8 ທີ 7 ທີ 8 ເດືອນໜ້າ ເພິ່ນມີບຸນຄືກັນ. ອ້າວເດີ ຜູ້ໃດມີເວລາກໍໄປເຮັດບຸນຕັກບາດນຳເພິ່ນ. ນີ້ ໃນຂະນະນີ້ເຮົາຢູ່ວັດອາຈານສຸດໃຈວ່າຊັ້ນ. ປ້າດ ໂທ້ ສ້າງໄດ໋ນີ້ ສ້າງເຮັດເອງ ເຮັດເອງ ສຸດໃຈເອງ ສຸດມົກສຸດໃຈ ເຮັດເອງ ມັກແບບນີ້ ເຮັດແບບນີ້ວ່າຊັ້ນ. ຜູ້ອື່ນມາເຮັດນີ້ລຳບາກໄດ໋ນີ້ ຕ້ອງເອົາແບບ ພຸ້ນ ງາມບໍ່ພີ່ນ້ອງ? ເພິ່ນເຮັດແບບຄືວັດປ່າ ງາມໄດ໋ນີ້ ງາມໆ ສຸດມົກສຸດໃຈຕາມອັນນີ້. ໂອ້ຍ ແມ່ອອກຄຳ ເພິ່ນກໍມີແຕ່ຜູ້ອັນນີ້ພຸ້ນ. ປາດ ທີ່ໂທ້ ອາຫານການກິນໃນວັນນີ້ ນີ້ຕັກເບິດລະ ຍັງເຫຼືອແຕ່ຂອງຫວານບັດນີ້. ສົມໝູນີ້ເຫຼືອສ່ຳນີ້ເນາະ. ໂອ້ ສົມໝູເຫຼືອສ່ຳນີ້ ສົມປາ ແຊບຫຼາຍ ສົມປາ ສົມປາຫວາ? ໂອ້ ສົມປາແຊບຫຼາຍ ສົມປາແຊບຫຼາຍ. ບໍ່ ເອື້ອຍແບະ ເອື້ອຍແບະເຮັດສົມປາເດ້. ສົມໝູບໍ່ມີ ງວດນີ້ມີແຕ່ແກງໜໍ່ໄມ້. ເອົາ ນີ້ກໍພາໜຶ່ງ. ເອົາ ກິນເຂົ້າແຊບໆເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ບຸນວິສາຂະບູຊາ. ງາມກວ່າເກົ່າ. ໂອ້ຍ ມາຊື້ເອົາສິ້ນເດີ ຊື້ເອົາສິ້ນເດີ ຊື້ສິ້ນເອົາເສື້ອມານີ້ເດີ ມີເສື້ອຂາວ ສິ້ນຂາວໃສ່ ອັນນັ້ນເດີພີ່ນ້ອງ. ມີປ້າ ຢູ່ນີ້ເດ້ ກົ້ນລົດຢູ່ນີ້ເດ້. ກິນເຂົ້າແລ້ວຈັ່ງມາເບິ່ງ. ເອົາ ໂອ້ ມີສິ້ນຂາວສິ້ນດຳມີເບິດພີ່ນ້ອງ. ເອົາ ເອົາ ມາພໍ້ອັນນີ້ກໍ ໂອ້ຍ ຜູ້ຍິງຄືວ່າກິນຫຼາຍແທ້ ຜູ້ຊາຍນະກິນໜ້ອຍດຽວເນາະ. ທີ່ໂຕພີ່ນ້ອງ ນີ້ຄືພີ່ນ້ອງ ນີ້ກໍແມ່ກັບລູກ. ໂອ້ຍ ບຸນຄ້ຳນຳສູ່ ອາຍຸໝັ້ນຂວັນຍືນ ຢູ່ດີມີແຮງ ບຸນວິສາຂະບູຊາ. ເຊັ່ນດຽວກັນເດີ ກັບໂພດ ຄູບາ ຄູບາກໍໄມ່ອອກສັນພ້ອມ ເພິ່ນບອກໃຫ້ສັນບໍ່ເປັນຫຍັງ. ສະບາຍດີ ສະບາຍດີ ມັນຍຸກ ແມ່ເຈົ້າ ຢູ່ດີມີແຮງແມ່ ສະບາຍດີ. ໂອເຄ ສະບາຍດີເອີຍ. ຜ້າຜ່ານ ຜູ້ໃດສົນໃຈຜ້າຜ່ານ ເພິ່ນຢາກໂມທະນາຜ້າຜ່ານນຳວັດອາຈານສຸໃຈເດີພີ່ນ້ອງ ເພິ່ນຍັງຊິມີມາອີກຢູ່. ເອົາ ເພິ່ນ ນຊິເຮັດວັນທີ 28 29 ບຸນຜ້າປ່າ. ຮະ? ເຮົາຂຽນຊື່ໃສ່ບູຊາດອກ ບູຊາ ເຮົາກໍໂມ້ ໂມ້ເພິ່ນເດ້. ໂອ້. ໂອເຄ ຂອບມຸກຂອບໃຈພີ່ນ້ອງ. ໂອເຄ ບາຍ.